ວ່າຫັ້ນ ແຖວຫັ້ນກະມີຫຼາຍໆຮ້ານຢູ່ ບອກວ່າ ຄັນບໍ່ມີວຽກມາຊ່ອຍວຽກແມ່ນຳເດີ. ໂອ້ ຂ້ອຍກໍບອກວ່າໂດຍ ວຽກງານກໍພໍໄດ້ເຮັດເນາະ. ໂດຍ. ຂຶ້ນຢູ່ກັບ ແຕ່ວ່າເງິນດົງເງິນເດືອນກໍສ່ຳກັນເບິດບໍ່? ສ່ຳກັນ ແຕ່ວ່າບາງຮ້ານຫັ້ນ ເຮັດວຽກແບບຫຼາຍກະ ເຂົາກະຊິເອົາຂຶ້ນແດ່. ເຮັດວຽກບໍ່ຫຼາຍກະສ່ຳກັນ. ໂດຍ. ໂດຍ. ຟັງເບິ່ງເນາະ ຄັນ ໂດຍ ຄັນສົມມຸດວ່າໝູ່ເຈົ້າໄປຢູ່ ແລ້ວໝູ່ເຈົ້າຢູ່ບໍ່ໄດ້. ອ້າວເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາຕອນນີ້ກໍປາດໂທ້ເນາະ ປັບທີ່ປັບທາງແລ້ວ ພີ່ນ້ອງເອີຍ ນີ້ເນາະ. ໂພນບັກໃຫຍ່ໃນນີ້ກໍແປນເອີດເຕີດເນາະ ພີ່ນ້ອງເອີຍ. ໂອ້ ໝານ້ອຍຫຼາຍແທ້. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງໝໍໄລຄືເກົ່າ ພີ່ນ້ອງເອີຍ. ມາບັດນີ້ແປນເອີດເຕີດ ພີ່ນ້ອງເອີຍ ເຮືອນຫຼັງນ້ອຍລາວກໍຈັກໄປທາງໃດບາດນີ້. ໂອ້ ດີດຶກອີ່ຫຼີ. ໂອ້ ແລ້ວກໍຢ້ານອັນນັ້ນແບບ ມັນເປື່ອງເຮົາຊິຕາຍເບິດ ແຕ່ເຮົາເຮັດບໍ່ທັນ. ໃຊ້ເຮືອນຫຼັງນ້ອຍມ້າງໄປທາງໃດເຮີ້ຍ? ຮະ? ເຮືອນຫຼັງນ້ອຍ. ໂອ້ຍ ແຕ່ຂ້ອຍມ້າງບໍ່ທັນ. ບໍ່ທັນບໍ່? ສະບາຍດີເດີ. ໂດຍ ສະບາຍດີເດີເນາະ. ສະບາຍດີ ສະບາຍດີເນາະ. ໂດຍ. ພໍດີທາງນ້ອງເພິ່ນກໍວ່າມື້ອື່ນນັ້ນກໍແມ່ນບໍ່ໄດ້ໄປວຽກແລ້ວວ່າຊັ້ນ. ຢຸດບໍ່? ຢຸດ ແຕ່ມື້ອື່ນຫັ້ນມີງານດອງ. ນະ ພັກເລີຍ ພັກຍາວເລີຍບໍ່? ໂດຍ ພັກຍາວເລີຍ. ຊ່ອຍແມ່ເສຍຍ່າອີກ. ແຕ່ວ່າມື້ອື່ນຫັ້ນຍັງງານດອງຢູ່ ເພາະວ່າໝູ່ເອົາເມຍ. ຢູ່ໃສ ບ້ານໃດລະ? ຢູ່ບ້ານດຽວກັນນີ້ ແຕ່ວ່າຢູ່ພຸ້ນອີກ ຢູ່ແຖວບ່ອນເກົ່າຫັ້ນແຫຼະ. ແຖວເຂດໝ່ອງເຈົ້າໄປອັນ ໂດຍ ກ່ອນນະ. ໂດຍ. ຕິດກັບເຮືອນແປງລົດເລີຍນະ. ກັບຮ້ານສ້ອມລົດ ເຮືອນແປງລົດ. ໂດຍ. ແຕ່ຄັນເຮົາລົງໄປຈັ່ງຊີ້ກະຮ້ານແປງລົດກ່ອນ ແລ້ວກະຮອດເຮືອນເພິ່ນເລີຍ ເພາະວ່າຊິຕິດກັນ ເຮືອນເພິ່ນເປັນເຮືອນຫຼັງດິນຄືກັນ. ຢູ່ຊ້າຍມືບໍ່? ຖ້າສົມມຸດເຮົາລົງ ຫຼືຂວາມື? ຂວາມື. ບໍ່ ສົມມຸດເຮົາລົງໄປຈັ່ງຊີ້ເດ້ ໝ່ອງອັນ ໝ່ອງຮ້ານເຈົ້າເຮັດວຽກນະ. ອັນນີ້ຊ້າຍ. ບໍ່ແມ່ນ ບ່ອນຫັ້ນເດ້. ຢູ່ບ້ານສະກີນີ້ບໍ່? ບ້ານສະກີນີ້. ບໍ່ແມ່ນ ສະກີຄືກັນ. ສະກີດຸ່ມ ບ້ານສະກີນີ້ນີ້ບໍ່? ບ້ານດຽວກັນ. ບ້ານດຽວ. ໂອ້ຍ ໝ່ອງກ່ອນຊິຮອດຂົວຫັ້ນບໍ່? ໂດຍ. ຢູ່ຊ້າຍມືປະຕູນະ. ຊ້າຍມືບໍ່? ເອົາລົງໃນນີ້ ມັນຊິຢູ່ໃນນີ້ເດ້. ແມ່ນບໍ່? ໄປເຈີຂົວ ໃຊ່ເລີຍ. ນອກຈາກເຮົາຂຶ້ນມາພີ້ ມັນຊິຢູ່ຝັ່ງນັ້ນ ຂວາມື. ແມ່ນບໍ່? ແມ່ນ. ເອົາຝັ່ງນີ້ ກັບຂວາມືນີ້ຊິແຫຼະ ເຮົາລົງໄປຊິເດ້. ແມ່ນບໍ່ລະ? ຕຶກບໍ່? ຍັງເອົາມາກິນບໍ່? ໂດຍ. ໝາກຫຍັງ? ໝາກກະແຣງ. ໝາກກະແຣງ ໝາກຫວ້າເດ້. ໝາກຫວາຍບໍ່? ໝາກຫວ້າ. ພາສາລາວເອີ້ນວ່າໝາກຫວາຍ. ໝາກຫວ້າ. ບ້ານຂ້ອຍເອີ້ນໝາກກະແຣງ. ໝາກກະແຣງ ໝາກຫວ້າ. ໝາກຫວ້າບໍ່? ບໍ່ແມ່ນໝາກບ້າເດ້. ໝາກຫວ້າ. ໝາກຫວ້າ. ແຕ່ວ່າບ້ານຂ້ອຍ ບໍ່ແມ່ນ. ແຕ່ວ່າບ້ານຂ້ອຍເອີ້ນໝາກກະແຣງ. ແຕ່ວ່າລູກນ້ອຍເນາະ. ແມ່ນ. ໝາກບໍ່ໃຫຍ່. ມັນຕ້ອງລູກໃຫຍ່ໆ. ໃຫ້ມັນສຸກຄັກໆ ແລ້ວມັນຊິຫວານຢູ່. ໂອ້ ນົກກິນຄັກໄດ໋ໝາກ. ຍັງອອກແບບ ນົກ ນົກ ປານໃດ. ອ້າຍລ້ຽງນົກ? ບໍ່ ນົກໃນປ່າຫັ້ນແຫຼະ. ເຂົາເປັນນົກ ມັນມັກກິນ. ແມ່ນ. ທຳມະຊາດ. ຍາມມື້ເຊົ້ານີ້ ໂອ້ຍ ໄປນັ່ງເພິກຢູ່ຕົ້ນໄມ້ ຕຸ້ຍໆລົງແລ້ວ. ບໍ່ແມ່ນຫຍັງດອກ ໝາກໄມ້ ນົກບໍ່ໄດ້ຕາຍຈັກໂຕດອກ. ມັນບໍ່ມາຕິ? ມັນມາຢູ່ ແຕ່ຍິງບໍ່ຖືກ. ໂອ້ ມ່ວນໄດ໋. ເອົາເນາະ ນົກ ນີ້ແຫຼະ ດຽວບໍ່ຕູນຈະພາໄປເບິ່ງນຳກັນ ຖ້າວ່າມີເວລາ. ເບິ່ງຫຍັງ? ສວນມັນເຈົ້າຫັ້ນແຫຼະ. ມື້ໃດວ່າງຫັ້ນແຫຼະ ຊິໄປເບິ່ງນຳກັນວ່າເພິ່ນປູກແລ້ວມັນໃຫຍ່ຂຶ້ນສ່ຳໃດ ມັນງາມສ່ຳໃດ. ອາດຊິຍັງເຫັນແຕ່ດິນ. ເວົ້າ ເອົ້າ ມັນຕາຍເບິດເດ້. ມັນຕາຍ ໄປປູກໃໝ່. ບໍ່ໄດ້ມີ ບໍ່ມີລຳມັນ. ບໍ່ມີລຳມັນໄວ້ຊ້ອນບໍ່ຊະ? ໂດຍ ບໍ່ມີ ເພາະວ່າຫັ້ນ ປີນີ້ຫັ້ນລຳມັນແບບມັນຕາຍເບິດເດ້ ແບບຝົນຕົກຜິດລະດູແຮງ ຫົວກະຫົວນ້ອຍໆ. ເປັນລະ. ປີກາຍນີ້ເດ້. ໂອ້ ປີທີ່ແລ້ວນີ້. ໂດຍ. ປີນີ້ບໍ່ແນ່ ມັນອາດຈະງາມ ປີນີ້ບໍ່ທັນ ມີໄດ້ແນວໃດ ມັນຕາຍເບິດແລ້ວເດ້. ກໍຊື້ນຳຜູ້ເພິ່ນບໍ່ຕາຍຫັ້ນເດ້. ບໍ່ມີເງິນ. ບໍ່ມີເງິນ. ໂດຍ ຍອມແຕ່ນີ້. ເສຍໃຈ ເສຍໃຈພີ່. ເຈົ້າຊິເອົາຫຍັງໄປປູກແທນບາດນີ້? ປູກເຂົ້າ. ບໍ່ແນ່ ມັນຕາຍເບິດເລີຍ ກໍຊິເຂົ້າ ໃສ່ເຂົ້າອີກ ຈຶ່ງຊິໄດ້ປະມານສາມສີ່ສອບກໍພໍ. ບໍ່ໄດ້ກິນ ຄັນເຮົາບໍ່ປູກ ແລ້ວແບບເຮົາກໍເສຍດາຍ ແບບ ພື້ນທີ່ວ່າງກໍຊີ້ເນາະ. ໂດຍ ແຖມເຮົາກໍຫຼຸດແລ້ວເດ້. ໂອ້ ປັບແລ້ວ. ໂດຍ ແມ່ນແລ້ວຊັ້ນ ຄຳວ່ານັ້ນນະ. ໂອ້ ມືດຟ້າມືດຝົນບໍ່ເລີຍ ຄືວ່າມັນຊິຄ່ຳອັນນີ້. ຊິຄ່ຳນັ້ນນີ້ກໍແມ່ນແລ້ວເນາະ. ອັນປັບດິນນີ້ຊິ ສົມມຸດຕັ້ງເຮືອນຊິຕັ້ງໝ່ອງໃດເຮີ້ຍ? ບໍ່ຍາກດອກເນາະ. ບໍ່ ສົມມຸດຫັ້ນນະ ປັບຍາວໄປນີ້ ຕັ້ງຢູ່ພຸ້ນບໍ່? ຢູ່ພຸ້ນກໍໄດ້ ໝ່ອງນີ້ກໍໄດ້. ໝ່ອງນີ້ຕ້ອງໄດ້ຕັດຖິ້ມຕົ້ນນີ້ ເຂົາວ່າ. ເສຍດາຍຢູ່. ບໍ່ ຄັນເຈົ້າຊິເຮັດຈໍ້ຊ່ຳນີ້ມັນໝົດເນາະ ຄືຈັ່ງວ່າຈັ່ງໃດຢູ່ ຄືວ່າເດ້ ດິນລະຕົກຮອດພຸ້ນເນາະ. ແມ່ນ ແລ້ວແຕ່ຫຼັງເຮືອນ ດິນນັ້ນ ບໍ່ຍາກດອກ ດຽວໃຫ້ມີງົບມາກ່ອນເນາະ. ພີ່ນ້ອງ FC ເພິ່ນກໍ ໂອ້ຍ ຂໍໃຫ້ຂ່າວດີເຂົ້າມາຢ່າງລັວໆເດີນ້ອງປັອບເດີ ວ່າຊັ້ນ. ລຳລຽງລະດັບແລກເຂົ້າມາກໍແມ່ນຕີນເສົາແຫຼະ ວ່າຊັ້ນ ເສົາ. ເສົາ. ເສົາເຮືອນເນາະ ພາວະນາແຫຼະ ທາງບໍ່ຕົນກໍໄດ້. ແຕ່ວ່າຕອນນີ້ຍັງບໍ່ມີເນາະ. ແຕ່ວ່ານະຕອນນີ້ກະມີ ກະແມ່ນງົບສ່ວນທີ່ເຫຼືອຈາກຊື້ດິນ. ໂອ້. ແລ້ວກະເຫຼືອຈາກປັບດິນປັບຫຍັງ. ປັບດິນນີ້ໃນລາຄາຈັກລ້ານນີ້? ປະມານ 2 ລ້ານ 3 ແສນກີບ. ໂອ້ 2 ລ້ານ 2 ລ້ານ ກັບ 3 ແສນກີບ. ໂດຍ. ທີແລກເພິ່ນເອີ້ນ 2 ລ້ານ 5 ເນາະ. ໂດຍ. ແລ້ວຕໍ່ນຳເພິ່ນ ລົດໃຫ້ 2 ແສນ. ລົດໃຫ້ 2 ແສນ ບໍ່ໄດ້. ໂອ້. ກໍໄດ້ ໄດ້ຢູ່ລາຄາ 2 ລ້ານ 3 ແສນ. ຖືວ່າໄດ້ປັບແລ້ວເປັນທີ່ຮຽບຮ້ອຍ. ໂດຍ. ເງິນສ່ວນທີ່ເຫຼືອກະເບິ່ງນຳກັນອີກເທື່ອໜຶ່ງ ວ່າລວບລວມກັນແລ້ວມັນຊິພໍຊິຈຸບບໍ່. ຖ້າສົມມຸດວ່າສັ່ງເສົາມານະພີ່ນ້ອງ. ໂດຍ. ຄຳພໍໃນສ່ວນນັ້ນກະ ຄຳວ່າປຶກສາທີມງານເບິ່ງ ຄຳທີມງານວ່າໂອເຄ ສັ່ງເສົາມາເລີຍ ແລ້ວກະງົບພໍ ແລ້ວກະສັ່ງມາເລີຍ. ໂດຍ. ເພາະວ່າມັນກະຄືເວົ້າເນາະ ໝໍ້ຈໍ້ຈັ້ນເຂົ້າມາແຫຼະ ຫຍັບເຂົ້າມາໜ້າຝົນນີ້. ຍາກອີກແລ້ວ. ຮະ? ເມື່ອກີ້ນີ້ອ້າຍເວົ້າຫຍັງ? ຄຳໃດ? ຕົງຝົນນັ້ນນະ. ອໍ. ໜ້າຝົນ. ມັນໝໍ້ຈໍ້ຈັ້ນເຂົ້າມາ ມັນຊ່ວງລະດູຊິຮອດໜ້າຝົນແລ້ວ. ໂດຍ. ຢ້ານຈະບໍ່ມີໝ່ອງຢູ່. ໂດຍ. ບາງເທື່ອສົມມຸດວ່າເພິ່ນມາເຮັດກະແມ່ນມີງົບມີຫຍັງພ້ອມຫັ້ນນະ. ໂດຍ. ສົມມຸດວ່າເພິ່ນມາເຮັດ ໂດຍ. ຊ່ວງໜ້າຝົນເນາະ ກະຄືຮູ້ຫັ້ນແຫຼະ ຈະຍາກແດ່ໜ້ອຍໜຶ່ງພີ່ນ້ອງ. ໂດຍ. ວ່າມັນແດດໃຫ້ກະໄຄຢູ່. ແຕ່ວ່າໄດ້ຕັ້ງເປັນໂຄງມຸງຫຼັງຄາ ແລ້ວກະສະບາຍດອກໃນຂັ້ນຕອນນັ້ນກະໄດ້. ຢາຍເສັ້ນຕອກເສັ້ນຝາ ປູແປ້ນ. ໂດຍ. ໄດ້ເບິດ. ໂດຍ. ແມ່ນບໍ່? ແຕ່ຕອນນີ້ ຕອນນີ້ມັນຍັງບໍ່ມີ. ຕາກຝົນກ່ອນ. ໄປກ່ອນ. ໂດຍ. ແລະໄປຂໍຢູ່ພຸ້ນກ່ອນ. ໂດຍ. ພໍດີງາມ. ພໍດີງາມ ແຕ່ມັນແໜ້ນແດ່ໜ້ອຍໜຶ່ງ. ໂດຍ. ນະພີ່ນ້ອງ ເບິ່ງນຳກັນນັ້ນແຫຼະ. ໂດຍ. ໂພນແຖວນີ້ໄປເບິດເລີຍເນາະ ໂພນໃຫຍ່ໆແຖວນີ້ ບໍ່ໄດ້ເຫຼືອ. ເຈີລົດ ລົດແທັກເຕີ ລົດແທັກເຕີຊ້ຳ. ໂດຍ. ລັ່ນວ່າຊັ້ນ. ໂດຍ. ເຈົ້າມາທັນບໍ່ເຈົ້າ? ບໍ່ທັນ. ບໍ່ທັນບໍ່? ຕອນເຊົ້າເນາະ ປ້ອມເນາະ. ຕອນເຊົ້າ ເຈົ້າຂຶ້ນມາຮອດຕອນແລງ. ປະມານ ຂ້ອຍມາຮອດຕອນແລງຕອນບ່າຍ. ໂອ້. ແຕ່ນ້ອງເພິ່ນກໍຍັງບໍ່ເຫັນ. ບໍ່ເຫັນບໍ່? ໄປເຮັດງານ. ບໍ່ ໄປເຮັດງານ ມາແປນເຕີດຢູ່. ໂດຍ. ໃຜສະໝາງເຮືອນນີ້ນະ? ໝາງຕັ້ງແຕ່ມື້ຂ້ອຍຍັງບໍ່ທັນໄປເຮັດງານແລ້ວ. ໂອ້. ທາງບໍ່ຕູນມາກໍບໍ່ມາເທື່ອ. ຫຼາຍຂ້ອຍມາໝາງຊ່ອຍເດ້. ເພາະວ່າເມື່ອຍເດ້ ກໍ ໂອ້ ບໍ່ຕູນຊິມາຢູ່ບໍ່ເນາະ. ຈັງຫວະເດ້ມື້ນັ້ນ. ໂດຍ. ມື້ນັ້ນຂ້ອຍເອົາໂທລະສັບໄປມອບໃຫ້ກັບນ້ອງຟ້າ. ໂອ້. ມື້ນັ້ນພໍດີ ຂ້ອຍກໍຍັງບໍ່ໄດ້ໄປໃກ້ນ້ອງເພິ່ນເລີຍ ຂ້ອຍລົງໄປກັນ ແລ້ວກໍແມ່ນເດີນທາງມາ. ໂດຍ. ນີ້ແຫຼະ ບໍ່ຕູນລົງໄປຊື້ໂທລະສັບໃຫ້ນ້ອງເພິ່ນ ກໍໝູ່ພໍດີມີທາງອ້າຍໃຫຍ່ໃຈດີຈາກຝັ່ງໄທ ໄດ້ເພິ່ນເຫັນນ້ອງເພິ່ນບໍ່ມີໂທລະສັບໃຊ້ວ່າຊັ້ນ. ໂດຍ. 3 ປີນີ້ລະ ເພິ່ນບໍ່ໄດ້ຫຼິ້ນໂທລະສັບ. ມັນຕາຍບໍ່? ແມ່ນ ແລ້ວກໍຫ່າງໆ ແບບຢາກ ເບິ່ງ ກໍເບິ່ງນຳນ້ອງ ນຳໝູ່ນຳເອື້ອຍ. ໂດຍ ນະ ນ້ອງຟ້າຊິຮູ້ດີດອກພີ່ນ້ອງເອີຍ. ເດີພຸ້ນ ນ້ອງຟ້ານ້ອງງາ ມັນກໍເປັນອີກເຂດໜຶ່ງ ຄົວໜຶ່ງ ວ່າຊັ້ນຊະ. ພີ່ນ້ອງເພິ່ນກໍໃຫ້ຄວາມສົນໃຈນີ້ກໍຫຼາຍພີ່ນ້ອງ. ໂດຍ ຂຶ້ນມາທາງພີ້ກໍແມ່ນທາງນ້ອງປັອບ ເຂດໜຶ່ງພີ່ນ້ອງ. ໂດຍ ຂຶ້ນໄປພຸ້ນນີ້ກໍແມ່ນນ້ອງເຈດີ. ໂດຍ ລ້ຽງຫຍັງໄປປະມານນີ້ນະ ເບິ່ງນຳກັນ. ໂດຍ ນັ້ນລະ ເມື່ອກີ້ນີ້ກະວ່າອີກເທື່ອໜຶ່ງແອບອຸກໃຈຢູ່. ຄິດວ່າເມືອປະໝົດແລ້ວ. ແອບອຸກໃຈ. ອຸກໃຈເລື່ອງຫຍັງເຮີ້ຍ? ຮະ? ຢ້ານ ຢ້ານ. ໂດຍ ຢ້ານທີມງານເມືອປະ. ໂອ້ ມັນເຫງົາໆ ລາວວ່າ. ໂດຍ ຂ້ອຍຢ້ານແຕ່ເຈົ້າເມື່ອຍນີ້. ບໍ່ເມື່ອຍດອກ ເຫັນບໍ່ເຫັນນີ້ຖືວ່າ ມືດບໍ່? ບໍ່ໄດ້ ກວ່າມືດບໍ່? ໄດ້ຢູ່ ໄດ້ຢູ່. ບໍ່ເຫັນນີ້ກໍແນມຫາຢູ່. ໂດຍ ໃສ່ກອກສອງກໍໄດ້ ມັນຈັ່ງແຈ້ງແດ່. ໂອເຄ ເພາະວ່າກໍບໍ່ຕິນ້ອງເພິ່ນຫຼອກພີ່ນ້ອງ. ໂດຍ ເພາະວ່າມັນຄືຈັ່ງຊີ້ແຫຼະເນາະ. ທີມງານມາຕຸ້ມມາໂຮມກັນຊ່ວງແລງ ພັດພໍ້ກັນຄູ່ມື້ ຄູ່ມື້ຈັ່ງຊີ້ນະ. ລະພັດງຽບ. ໂດຍ ມັນກໍຄືຈັ່ງວ່າຈັ່ງຊີ້ແຫຼະ. ຢູ່ໃສເນາະ? ຄ່ອຍທາງແຫຼະ. ຄືບໍ່ມາຈັກເທື່ອຕິ? ມາຈັກເທື່ອແຫຼະ. ສ່ອງຢູ່ແຫຼະ ສ່ອງແນມໄປແນມມາກໍຍັງບໍ່ເຫັນເທື່ອ. ແລ້ວພໍດີທາງລຸງໜວດເຂົ້າມາກະຖາມລຸງໜວດອີກ. ໂດຍ ຖາມລຸງໜວດອີກຮອບໜຶ່ງ. ໂດຍ ວ່າມື້ນີ້ຄືງຽບເຫງົາແທ້ ທີມງານຄືວ່າບໍ່ເຫັນເລີຍ. ລຸງໜວດເຄີຍເຂົ້າມາຫາຈັກເທື່ອເດ້? ປະມານສາມສີ່ເທື່ອແລ້ວເນາະ. ແມ່ນ ປະມານນັ້ນ. ຊ່ວງກ່ອນໆນັ້ນເດ້. ໂດຍ ມາແລ້ວກໍ ເຈົ້າຈື່ຂ້ອຍຢູ່ບໍ່? ຈື່. ຊື່ຫຍັງ? ຊື່ແກ້ວ. ແມ່ນ ຊື່ແກ້ວ. ມາເບິ່ງກັນຄັກ ເບິ່ງຄັກໆດູ. ໄລ ແມ່ນບໍ່? ຈັກແຫຼະ ຄັນວ່າຈື່ຍັງຊິຖາມຢູ່ເນາະ. ຕ້ອງຕອບ ມີຄວາມໝັ້ນໃຈໄໝ? ບໍ່ຈື່ຍັງຖາມຢູ່. ນີ້ ບ່າວແກ້ວວ່າ ໂອ້ ບ່າວແກ້ວຍັງບໍ່ທັນຂຶ້ນມາຢູ່. ຄ້າຍກັນບໍ່? ຄ້າຍກັບບ່າວແກ້ວບໍ່? ບ່າວແກ້ວລາວເຂົ້າມາເທື່ອໜຶ່ງບໍ່? ເທື່ອໜຶ່ງບໍ່? ເທື່ອໜຶ່ງຫຼືສອງເທື່ອວະ? ເທື່ອໜຶ່ງ ເນາະ ເຂົ້າພ້ອມເຈົ້າຫັ້ນເດ້. ແມ່ນ. ໂດຍ ເທື່ອໜຶ່ງ. ບ່າວໄດ້ພາເຂົ້າມາ. ໂດຍ ມາເທື່ອໜຶ່ງ. ໂດຍ ຈື່ເນາະເຈົ້າເນາະ. ເພາະວ່າເຄີຍມາແລ້ວເດ້. ບ່າວນີ້ໄດ້ຊະ. ຈື່ແລ້ວ ມາດຸແດ່. ໂອ້ຍ ຍັງດີເດ້ ບໍ່ຕົບຫຼັງຊ່ຽວໆນະ. ຊື່ຫຍັງຄັນວ່າຈື່? ເອົາຕູນ. ເອົາຕູນ. ໂດຍ ຕອບດ້ວຍຄວາມໝັ້ນໃຈແລ້ວ. ດີຢູ່ປາກຫ້ວຍກໍຍັງແນມໄປກໍຍັງ ສັບ ຊິສັບມາເປັນຕອນກໍຈື່ບໍ່? ເນາະ ເອົາໄດ້ ດິນຕອນຕອນຫຍ້າລາວກໍແຕ່ ໂອ້ ສົນໃຈໃນນີ້ນີ້ກໍຂະໜາດໜໍ່ໄມ້ລາວອອກເລີຍ. ໜໍ່ໄມ້ຫຍັງອັນນີ້? ໜໍ່ໄມ້ໄລ. ໜໍ່ໄມ້ໄລ. ໂດຍ ແລ່ນ ໜໍ່ໄມ້ໄລລະແລ່ນປົບເທົ່ານັ້ນແລ້ວ. ອ້າວ ໜໍ່ໄມ້ໄລ. ເປັນແບບໃດ? ເອົາໄລນີ້ ປົບຈົນຕົວ ງົງ. ເອົາ ໄດ້ຫຍັງກິນເຂົ້າແລງມື້ນີ້? ຍັງບໍ່ຮູ້ຄືກັນ ຍັງບໍ່ທັນໄດ້ຂຶ້ນເຮືອນເທື່ອ ແຕ່ຄືຊິບໍ່ມີອີ່ຫຍັງກິນອອກນອກຈາກນີ້. ບໍ່? ໂອ້ ສຸດແລ້ວ ອາຫານໜັກເລີຍ. ຍີ່ປຸ່ນເນາະ. ມັນເປັນອາຫານຍີ່ປຸ່ນບໍ່? ຄັກເດ້ ໄອ້ຕົ້ມນີ້ແຊບບໍ່ແຊບ ບໍ່ໄດ້ເຮັດກັບໜໍ່ໄມ້ສົ້ມບໍ່? ໂອ້ຍ ສົດວ່າຊັ້ນ ແຊບພີ່ນ້ອງເອີຍ. ຈັກສູດມາແຕ່ໃສຕິ? ເອົາສູດມາແຕ່ ສູດມົ້ວວະ. ໂອ້ຍ ເມື່ອຍນະ ມັນວຽກແລ້ວວ່າຊິເອົາພິກຜົງໂຮຍລົງ ໂອ້ຍ ເຊົາວ່ະ. ແສບທ້ອງໄດ໋ວ່ະ. ກັດເອົາດີກວ່າວ່ະ. ໂອ້ ຂ້ອຍຫາບໍ່ພໍ້ເຊີ. ບໍ່ ນະ ພໍນີ້ກໍ ໂອ້ ຮຽບຮ້ອຍ. ບໍ່ເຫຼືອ ມັນເບິດເລີຍ. ຂົ້ວນຳ. ໄປໃສ່ເຂົ້າໃໝ່ນຳນີ້ ມັນກໍເປັນຊົ່ວມີແລ້ວ. ເຂົ້າຂົ້ວນຳ. ຕາຍຕາຍ. ໂອ້ ແຊບຫອມໄດ໋. ສູດລວມມິດ. ບໍ່ເຄີຍກິນ. ລອງເດີ ເຮັດກິນໂລດ ບໍ່ເຊື່ອ ແຕ່ຂ້ອຍກໍຍັງບໍ່ເຄີຍເຮັດດອກ. ເອົາ ຕະກີ້ບໍ່ຕູນຕົ້ມນະພີ່ນ້ອງເອີຍ ອັນນີ້ຄວາມມັກສ່ວນໂຕເດີ. ໂດຍ ຕົ້ມໝີ່ນີ້ໃສ່ໄຂ່ ໃສ່ຜັກຫອມ ໃສ່ໃບມະກູດ ປີຕູ ແຊບ ຂ້ອຍກໍຄືກັນນະ ແຕ່ວ່າພຽງແຕ່ ພິກຜົງລົງ ໃສ່ ແຕ່ວ່າບໍ່ໃສ່ ພີ່ນ້ອງເອີຍ. ແຕ່ວ່າບໍ່ໃສ່ເຂົ້າຂົ້ວ. ໃສ່ເຂົ້າຂົ້ວບໍ່ໄດ້ໃສ່ດອກ. ເວົ້າຊື່ໆ ລາວກໍເວົ້າປະຊົດຂ້ອຍຊື່ດອກ ຂ້ອຍບໍ່ໄດ້ໃສ່. ເກືອບ ເກືອບນະ ເຂົາບໍ່ຫ້າມເລີຍ ໂອ້ຍ ຮຽບຮ້ອຍເນາະ. ແມ່ນໃສ່ຄວາມໝູ່ຕິ. ອໍ ໄປໃສ່ຄວາມ ລາວຫາວ່າຊັ້ນແຖວນີ້ ເທົ່າພໍວ່າ ກິນນະ ຫິວແລ້ວວ່າ. ຊິໃສ່ເຂົ້າຂົ້ວອີກ. ລາວຈົ່ມຫິວເຂົ້າລະເດ້ ລາບຊີ້ນ ລາບຊີ້ນນັ້ນແຫຼະ. ລາວຈົ່ມຫິວເຂົ້າ ຂ້ອຍຕົ້ມຢູ່ກະບໍ່ໃຫ້ໃສ່ ບໍ່ໃຫ້ໃສ່ຢູ່ ຫິວເຂົ້າ ຫິວເຂົ້າຢູ່ ເອົ້າວ່າ ຫາບັກພິກບໍ່ເຫັນຊື່ໆ ເນາະ. ກໍມີແຕ່ວ່າເຮັດໄດ້ເຊີຍ ມັນກໍມີຄືເກົ່າແຫຼະ ເອົາມາຕ້ອນກັນເນາະ. ຕົ້ມໝີ່ຄືເກົ່າ. ກະແຊບຄືເກົ່າ. ເອົາ ດຽວໄປເອົາໝີ່ມາໃຫ້ເດີ. ໂດຍ ໜ້ອຍເດີ. ໂອເຄ ໂອເຄເນາະ. ດຽວເອົາໝີ່ໃຫ້ນ້ອງເພິ່ນກ່ອນ. ໂດຍ ຈັກໜ້ອຍ ຈັກໜ້ອຍ ຄ່ຳແລ້ວພີ່ນ້ອງເອີຍເນາະ. ຄ່ຳມືດນະ. ໂອ້ຍ ພີ່ນ້ອງເອີຍ ເນາະ ຄັກພີ່ນ້ອງ. ເອົາອັນມ້າງນີ້ເອົາໄປໄວ້ໃສ່ອັນເສົາເຮືອນເສົາຊານ ຖິ້ມເລີຍບໍ່? ໂຕໃດ? ອັນນີ້ບໍ່? ເສົາ ເສົາອັນນີ້ເປັນຂອງແມ່ເຖົ້າອີກຜູ້ໜຶ່ງ. ເປັນຂອງແມ່ເຖົ້າຜູ້ເຈົ້າຂອງທີ່ດິນ. ໂອ້ຍ ເພິ່ນເອົາບັດນີ້. ໂດຍ ແລ້ວເພິ່ນແບບເຮົາມ້າງອອກແລ້ວ ເຮົາກໍສົ່ງຄືນໃຫ້ເພິ່ນ. ໂອ້ ຄັນມີອັນຫຼັກອີ່ຫຍັງເຮັດອ້ອມໄວ້ເລີຍເນາະ ເຮັດຮົ້ວອ້ອມເລີຍ. ໂດຍ ງາມ. ບໍ່ ທາງນີ້ ທາງເພິ່ນທ່ຽວປະຈຳບໍ່ຢູ່ໝ່ອງນີ້ ຫຼືວ່າແບບ ຫາກັນທ່ຽວ? ຫາຊິທ່ຽວ. ຢ່າມາອັນທາງເພິ່ນທ່ຽວປະຈຳແຫຼະ ເຮົາຕ້ອງໄດ້ຈົ່ງທາງໃຫ້ເພິ່ນ. ບໍ່ ນີ້ຫາກັນທ່ຽວ. ເຮົາຊິອັດໄປເລີຍກໍໄດ້ ເພິ່ນກໍໄປທາງຫັ້ນອີກ. ເພິ່ນກໍກ່ຽວລົງພຸ້ນເນາະ. ໂດຍ ນີ້ກ່ຽວບ່ອນນີ້ເດ້. ເພິ່ນກໍແປງເອົາໄມ້ເນາະ. ໂດຍ ນັກໝາຍໄວ້. ເຮົາຊິຈົ່ງໄວ້ກະດີ. ໂດຍ ແມ່ນ ໄປຈົ່ງກະໄດ້. ເພາະວ່າມັນກໍບໍ່ໄດ້ເປັນທາງເຂົາທ່ຽວຕະຫຼອດເລີຍ. ຄືໄປຂໍລາເພິ່ນອັນພັກແລ້ວເນາະ ວຽກງານນະເນາະ. ໂດຍ. ມາ ພັກກ່ອນ ຢູ່ຊ່ອຍວຽກຊ່ອຍງານແມ່ກ່ອນ. ໂດຍ. ເຮັດວຽກຊ່ອຍວຽກແມ່ທາງແມ່ແລ້ວ ແລ້ວກໍຊິໄປເຮັດວຽກຄືເກົ່າ. ໂອ້. ຄັນແບບໝູ່ເຮົາກໍເຮັດຢູ່ບ່ອນຫັ້ນແລ້ວ ຄັນໝູ່ເຮົາບໍ່ໄດ້ອອກ ເຂົາກໍຊິເຂົ້າມາເຮັດໃໝ່. ຄັນວ່າໝູ່ເຮົາອອກ ເຮົາກໍ ຄັນໝູ່ເຮົາບໍ່ໄດ້ອອກ ເຮົາກໍຫາເຮືອນໂຕໃໝ່ອີກ ແບບຮ້ານໂຕໃດກໍໄດ້ ມັນກໍພໍມີຢູ່. ໂອ້ ຄັນໝູ່ອອກແລ້ວເຈົ້າຈະໄດ້ໄປຢູ່. ໂດຍ. ຄັນໝູ່ບໍ່ອອກກໍຄືເຈົ້າຫາໝ່ອງໃໝ່. ໂດຍ. ເພາະວ່າເພິ່ນຮັບແຕ່ຄົນດຽວບໍ່? ໂດຍ. ຄັນວ່າ ອໍ ເຈົ້າບອກເພິ່ນແລ້ວ ແລ້ວເພິ່ນໄດ້ຄົນມາແທນແລ້ວ. ໂດຍ ເພາະວ່າທາງໝູ່ຂ້ອຍ ຂ້ອຍກໍເປັນຄົນແນະນຳໃຫ້ໝູ່ຂ້ອຍເຂົ້າໄປເຮັດຄືກັນ. ໂອ້ ເຈົ້າຫາຄົນໄປແທນໃຫ້ເພິ່ນ ແລ້ວເຈົ້າກໍເລີຍຂໍລາພັກກ່ອນ. ໂດຍ. ເພາະວ່າຫັ້ນແຖວຫັ້ນກະມີຫຼາຍໆຮ້ານຢູ່ ບອກວ່າ ຄັນບໍ່ມີວຽກມາຊ່ອຍວຽກແມ່ນຳເດີ. ໂອ້ ຂ້ອຍກໍບອກວ່າໂດຍ ວຽກງານກໍພໍໄດ້ເຮັດເນາະ. ໂດຍ. ຂຶ້ນຢູ່ກັບ ແຕ່ວ່າເງິນດົງເງິນເດືອນກໍສ່ຳກັນເບິດບໍ່? ສ່ຳກັນ ແຕ່ວ່າບາງຮ້ານຫັ້ນ ເພິ່ນວຽກແບບຫຼາຍກະ ເຂົາກະຊິເອົາຂຶ້ນແດ່. ເປັນວຽກບໍ່ຫຼາຍກະສ່ຳກັນ. ໂດຍ. ໂດຍ. ຟັງເບິ່ງເນາະ ຄັນ ໂດຍ ຄັນສົມມຸດວ່າໝູ່ເຈົ້າໄປຢູ່ ແລ້ວໝູ່ເຈົ້າຢູ່ບໍ່ໄດ້ເດ້ ເພິ່ນຊິບໍ່ນຳເຈົ້າໄປເຮັດບໍ່? ຄັນໝູ່ຢູ່ບໍ່ໄດ້ກະ ເພິ່ນກະເອົາຜູ້ໃໝ່ອີກ ເພາະວ່າຂ້ອຍກະບອກເພິ່ນແລ້ວເດ້. ອໍ ເຈົ້າຂໍພັກກ່ອນ ເຈົ້າບໍ່ໄດ້ອອກບໍ່? ກະຊ່ຳອອກເດ້ເນາະ. ກະຊ່ຳອອກ. ເພາະວ່າເຮົາບອກເພິ່ນແລ້ວເດ້. ໂດຍ. ຊ່ວງນີ້ກະຊ່ວງແຖວນີ້ປູກເຂົ້າເນາະ ນຳເຂົ້າໄຮ່ເຂົ້າຫຍັງພີ່ນ້ອງ. ໂດຍ. ມີ ເຈົ້າກໍມີໄຮ່ມີຫຍັງປູກເຂົ້າຢູ່? ມີແຕ່ສວນມັນນະ. ມີແຕ່ສວນມັນ. ໂດຍ. ສະແດງວ່າເຂົ້ານີ້ຊື້ກິນຕະຫຼອດປີເລີຍເນາະ. ໂດຍ ຊື້ກິນ. ຊື້ກິນ. ໂດຍ. ຊື້ ເງິນຊື້ເຂົ້າກັບເງິນທີ່ເຈົ້າໄປຫາເຮັດວຽກນີ້ບໍ່? ເງິນໄປຫາເຮັດວຽກນີ້ແຫຼະ ເພາະວ່າເຮົາຕ້ອງອາໄສແຮງ ແຮງ ເຂົາເອີ້ນວ່າແນວໃດ? ເງິນເດືອນ 2 ລ້ານ 5 ບໍ່? ໂດຍ. 2 ລ້ານ 5 ກໍຊື້ເຂົ້າກະສອບ 6 ແສນ. ໂດຍ. ກະສອບໜຶ່ງນີ້ກຸ້ມບໍ່ ຊຸເຈົ້າ ຄອບຄົວເຈົ້າ? ກະປະມານເດືອນ ແບບບໍ່ຮອດເດືອນໜຶ່ງ. ບໍ່ຮອດເດືອນໜຶ່ງ. ໂດຍ. ສະແດງວ່າ ຄັນເງິນເດືອນຍັງບໍ່ອອກ ເຮົາກໍຕ້ອງເບີກເພິ່ນລ່ວງໜ້າກ່ອນ ຊື້ເຂົ້າ. ກະຕ້ອງເບີກ ແຕ່ນີ້ເຮືອນ ເຂົ້າຢູ່ໃນເຮືອນເຮົາບໍ່ມີຢູ່ ເພາະວ່າ ສົມມຸດຫັ້ນນະ ສົມມຸດວ່າ ອັນ ມັນເບິດກ່ອນເງິນເດືອນອອກ ເຮົາກໍຕ້ອງໄດ້ເບີກເພິ່ນເນາະ. ໂດຍ ຕ້ອງເບີກ. ສະແດງວ່າແມ່ເຈົ້ານີ້ບໍ່ໄດ້ເຮັດວຽກເຮັດງານຫຍັງ ມີແຕ່ເອົາເງິນທີ່ເຈົ້າເຮັດງານນະຊື້ເຂົ້າ ມີແຕ່ລາຍໄດ້ເຂົ້າທາງເຈົ້າຜູ້ດຽວເນາະ. ໂດຍ ເງິນ ເພາະວ່າຄັນຂ້ອຍແບບ ຄັນແມ່ຂ້ອຍໄປເຮັດວຽກ ກໍບໍ່ມີຄົນເຮັດວຽກຢູ່ໃນເຮືອນຢູ່ໃນຊານເຫັນ ຄືກັບເສຍຫຍ້ານີ້. ຄັນແມ່ຂ້ອຍໄປເຮັດງານຮັບຈ້າງຄືກັນ ກໍຖືວ່າແລ້ວ. ໃຜຊິເຮັດເຮືອນ ເຮັດວຽກເຮືອນວຽກບ້ານເຮົາເດ້. ໂດຍ ກໍເລີຍແມ່ເປັນຜູ້ຮັບຊອບແບບ ໂດຍ ຜູ້ຮັບຜິດຊອບວຽກຢູ່ໃນເຮືອນໃນບ້ານ ເສຍຫຍ້າ. ໂດຍ ແລ້ວຂ້ອຍກໍຫາເຂົ້າ. ໂດຍ ໂດຍ ຄັນບໍ່ມີເຂົ້າກໍຄືເກົ່າ ແລ້ວຄັນບໍ່ມີຄົນເຮັດວຽກຢູ່ໃນເຮືອນກໍຄືເກົ່າ. ແມ່ນໆໆ ໂດຍ ເຂົ້ານັ້ນແຫຼະປັດໄຈສຳຄັນພີ່ນ້ອງເອີຍ. ໂດຍ ໂອເຄ ກະຈັ່ງໃດກະສູ້ໆເດີນ້ອງເດີ ກະຂໍໃຫ້ມີຂ່າວດີເຂົ້າມາໄວໆເນາະ ເລື່ອງເຮືອນເລື່ອງຊານເນາະ. ໂດຍ ກະມີທາງ FC ຜູ້ເພິ່ນໃຫ້ຄວາມສົນໃຈຫຼາຍຢູ່ ສຳລັບ ໂດຍ ເຄສນ້ອງປັອບເພິ່ນກະ ພີ່ນ້ອງເອີຍ ກະຢາກໃຫ້ນ້ອງເພິ່ນໄດ້ເຮືອນໄດ້ຊານງາມໆຢູ່ເນາະ ພີ່ນ້ອງເອີຍ. ປ້າ ມີແຕ່ວ່າທາງອ້າຍກັບກ່ອນເດີບັດນີ້ເດີ. ໂດຍ ສະບາຍດີເດີ. ຂອບໃຈເດີ ຂໍໃຫ້ອ້າຍເດີນທາງປອດໄພ ຂໍໃຫ້ອ້າຍ ໂດຍ ລ່ຳໆລວຍໆເດີ. ໂດຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບຢ່າມີ ຂໍໃຫ້ສຸຂະພາບແຂງແຮງເດີ ຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ເຈົ້າອວຍພອນ. ໂດຍ ສາທຸເນາະ. ໄປພີ່ນ້ອງເອີຍ ທາງບ່າວໄລກໍຊິຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍ. ພົບເຈີກັນຄລິບໜ້າເດີເນາະ. ສຳບາຍດີເດີ.